ບໄຟຟ້ານີ້ ມັນບໍ່ແມ່ນແຕ່ສູບໄຟຟ້າ ແຕ່ວ່າເອົາສານເສບຕິດເຂົ້າໄປໃນຫັ້ນເນາະ ໂດຍສະເພາະແມ່ນໄວລຸ້ນ ໂຕນີ້ເປັນໄວຣັລຫຼາຍຢູ່ໃນສັງຄົມຂອງໄວລຸ້ນ ເຂົາຈະເຊົ່າຫ້ອງຄາຣາໂອເກະເນາະ ດຽວນີ້ເຊົ່າເທື່ອໜຶ່ງ 3 ຄືນເລີຍ 4 ຄືນເລີຍ ເຊິ່ງຈະມີປະເພດຢາປຸ້ງເປົ້າ ເຄເນາະ ເຄໝາຍຄວາມວ່າດູດຈາກເຂົ້າໃສ່ໂພງດັງເຮົານີ້ ເຂົ້າໄປໃນເສັ້ນເລືອດເລີຍ. ຂອບໃຈທ່ານປະທານ. ກ່ຽວກັບເລື່ອງບັນຫາຢາເສບຕິດທີ່ພົວພັນເຖິງນັກຮຽນນັກສຶກສາປັດຈຸບັນນີ້ ທີ່ຂ້າພະເຈົ້າເຄີຍນຳສະເໜີເລື່ອງກ່ຽວກັບກອກຢາສູບໄຟຟ້າເນາະ ເຊິ່ງທາງກະຊວງສາທາເພິ່ນກໍໄດ້ອອກດຳລັດເລື່ອງກ່ຽວກັບຂໍ້ຫ້າມແລ້ວ ເລື່ອງຢາສູບໄຟຟ້າ ເພາະວ່າຢາສູບໄຟຟ້ານີ້ ມັນບໍ່ແມ່ນແຕ່ສູບໄຟຟ້າ ແຕ່ວ່າເອົາສານເສບຕິດເຂົ້າໄປໃນຫັ້ນເນາະ ໂດຍສະເພາະແມ່ນໄວລຸ້ນ ໂຕນີ້ເປັນໄວຣັລຫຼາຍຢູ່ໃນສັງຄົມຂອງໄວລຸ້ນ. ສະນັ້ນຢາກໃຫ້ທາງກະຊວງສຶກສາເຮັດລົນນະລົງອັນໃດອັນໜຶ່ງໃຫ້ຮູ້ເຖິງເລື່ອງກ່ຽວກັບຂໍ້ຫ້າມໂຕນີ້ເນາະ ໂຕທີໜຶ່ງ. ໂຕທີສອງນີ້ຄືເລື່ອງກ່ຽວກັບຮ້ານເກມອອນລາຍທີ່ຂອງນັກຮຽນນັກສຶກສາເຂົ້າໄປໃຊ້ນີ້ ມັນເປັນແຫຼ່ງໜຶ່ງທີ່ເປັນບ່ອນກະຈາຍຢາເສບຕິດໄດ້ຄືກັນເນາະ ສຳລັບຄົນທີ່ໄວໜຸ່ມເນາະ. ແຕ່ສຳລັບຄົນທີ່ເປັນລະດັບສູງກວ່ານັ້ນທີ່ມີເງິນນັ້ນ ແມ່ນເຂົາຈະເຊົ່າຫ້ອງຄາຣາໂອເກະເນາະ ດຽວນີ້ເຊົ່າເທື່ອໜຶ່ງ 3 ຄືນເລີຍ 4 ຄືນເລີຍ ເຊິ່ງຈະມີປະເພດຢາປຸ້ງເປົ້າ ເຄເນາະ ເຄໝາຍຄວາມວ່າດູດຈາກເຂົ້າໃສ່ໂພງດັງເຮົານີ້ ເຂົ້າໄປໃນເສັ້ນເລືອດເລີຍ. ມັນມີຫຼາຍແບບເນາະ. ສະນັ້ນໂຕນີ້ນີ້ຢາກໃຫ້ໂຄສະນາ ຫຼືວ່າຮັບຮູ້ເຖິງໄວລຸ້ນຕ່າງໆ ໃຫ້ມັນເປັນຂໍ້ຫ້າມໂຕໜຶ່ງ. ຂໍຂອບໃຈ. ສຳລັບຢາສູບໄຟຟ້າເນາະ ຄືດັ່ງໄດ້ລາຍງານໄປເມື່ອກີ້ແລ້ວ ວ່າທາງກະຊວງສຶກສາທິການ ແລະ ກິລາຂອງຂ້າພະເຈົ້ານີ້ ໄດ້ເຮັດເປັນແຈ້ງການ ແຈ້ງການເຖິງທຸກສະຖານການສຶກສາ ບໍ່ສະເພາະແຕ່ແຈ້ງການຫາສະຖານການສຶກສາຫຍັງ ແຈ້ງການຫາພໍ່ແມ່ນັກຮຽນອີກ ເພື່ອໃຫ້ພວກເພິ່ນເບິ່ງຊ່ວຍເນາະ. ເພາະວ່າກໍແມ່ນວ່າມື້ປົກກະຕິເຂົາເຈົ້າຈະຢູ່ໂຮງຮຽນພວກເຮົາ ແຕ່ເວລາຢູ່ໂຮງຮຽນຈະຢູ່ໃນຫ້ອງຮຽນ ເຂົາຈະຮຽນ ແຕ່ເວລາທີ່ສຶກສາອົບຮົມກັນມີໜ້ອຍທີ່ສຸດ ກໍຄືວ່າເວລາເຄົາລົບທຸງເທົ່ານັ້ນ. ເຊິ່ງກະຄູ ແລະ ຜູ້ບໍລິຫານການສຶກສາ ກະໄດ້ອົບຮົມເກືອບວ່າທຸກອາທິດເດ້ເນາະ. ຢູ່ໃນນີ້ກະຊິມີບາງທ່ານເປັນຫົວໜ້າພະແນກສຶກສາທິການ ແລະ ກິລາແຂວງ ຢູ່ຊິມີປະສົບການເນາະ. ກະຄືຂ້າພະເຈົ້າໄດ້ສະເໜີເມື່ອກີ້ ເຮັດຫຼາຍ ແຕ່ຜົນໄດ້ຮັບຍັງບໍ່ສູງເນາະ ກະຊິໄດ້ປັບປຸງວິທີຕື່ມ.